ກັບສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເດີ. ມື້ນີ້ຄົນເດີນປ່າຊິພາມາເບິ່ງບັນຍາກາດໄຮ່ແບບດັ້ງເດີມພີ່ນ້ອງເອີຍ. ບ່າວສະບັນຊິໃຫ້ເບິ່ງເຂົ້າປ່າ ເບິ່ງເຂົ້າປ່າຈັກໜ່ອຍ. ນີ້ເຂົ້າໄຮ່ເດີ. ອັນນີ້ແບບດິບໆເລີຍເດ້ນີ້. ບ່າວສະບັນຊິ ບ່າວອັນ ຄົນເດີນປ່າຊິບໍ່ຕັດຕໍ່ເລີຍມື້ນີ້. ຖ່າຍດິບໆເລີຍ ເອົາບັນຍາກາດງາມໃຫ້ເບິ່ງ. ນີ້ຄັກເລີຍນີ້ ນັບມື້ຊິຫາເບິ່ງຍາກແລ້ວ. ອັນນີ້ກໍຊິເປັນໝາກສາລີເດີ ສາລີທີ່ ສາລີບ້ານນອກບ້ານນາເຮົາ ກໍຊິປະມານນີ້ແຫຼະ. ໂອ້ ບັນຍາກາດນີ້ໃຊ້ໄດ້ເລີຍ. ໂອ້ຍ ນັບມື້ຊິຫາເບິ່ງຍາກແລ້ວ. ນີ້ກໍເຕົາຖ່ານ ອັນນີ້ກໍຊິເປັນສາຍລ່ອງນ້ຳຊື່ດອກ. ອັນນີ້ກໍໄດ້ ບໍ່ແມ່ນຫ້ວຍແມ່ນຫຍັງດອກ. ເວລາຝົນມາມັນກໍຊິເຊາະ. ໂອ້ ແຕ່ວ່າຜູ້ປານທາງຕົວນີ້ ຕົ້ນໃຫຍ່ແລ້ວໝ່ອງນີ້. ໂອ້ ບັນຍາກາດງາມໆ ພີ່ນ້ອງ. ໃຫຍ່ລະ ຖືວ່າໃຫຍ່ລະຕົວນີ້ ເຂົ້າໂພດຕົວນີ້ ງາມຄັກ. ຝັ່ງນີ້ກໍງາມ ຝັ່ງນີ້ກໍໄດ້ ຍັງຂຽວປຶ້ໆເລີຍ. ອັດລາດເລີຍທາງນ້ຳນີ້ ຜູ້ປານຖະໜົນເລີຍນີ້. ໂອ້ ຄັກໆໆໆ ບັນຍາກາດ ນັບມື້ຊິຫາເບິ່ງໄດ້ຍາກແລ້ວ ຄັກຂະໜາດເລີຍ. ຕັ້ງແຕ່ພຸ້ນ 30 ກວ່າປີທາງຫຼັງພຸ້ນ ບ່າວສະບັນກໍເຄີຍເຮັດກັບພໍ່ກັບແມ່. ໂອ້ ຕົວນີ້ກໍຫາແຕ່ເກີດແຕ່ນະເຂົ້າ ນີ້ ຕົວນີ້ເພິ່ນໃສ່ປູນຂາວພ້ອມເດ້. ຄັນບໍ່ໃສ່ປູນຂາວເດ ບໍ່ຂຶ້ນ ບໍ່ໄດ້ກິນ ປວກກິນເບິດອັນນີ້. ງາມໆ ຢາກເຮັດຢູ່ ເບິດເຫື່ອເບິດແຮງແລ້ວ ຜູ້ດຽວບໍ່ໄຫວພີ່ນ້ອງເອີຍ. ໂອ້ ງາມ ສຽງນົກສຽງຫຍັງຮ້ອງແຊວສະເລີຍ. ຂໍໂທດຂໍອະໄພເດີພີ່ນ້ອງ ບ່າວສະບັນຊິບໍ່ຕັດເດີ ແບບດິບໆເລີຍ. ງາມໆ ບ່າວສະບັນບໍ່ສະບາຍ ມື້ຄືນນີ້ກໍໄດ້ກິນຢາ ທັງຫວັດທັງໄຂ້ ວານນີ້ກໍໄດ້. ເອົາ ສຳລັບພີ່ນ້ອງ ແມ່ບ່າວສະບັນຊິເຂົ້າເມືອກ່ອນ ແລ້ວກໍຝາກກົດໄລ ກົດແຊ ກົດຕິດຕາມມາເດີພີ່ນ້ອງ ເພື່ອເປັນກຳລັງໃຈບ່າວສະບັນເຮັດຄລິບຕໍ່ໄປເນາະ. ສະຫວັດດີຄັບ ສະບາຍດີ ບາຍບາຍ.